ທານຄະນະກຳມະການປົກຄອງເມືອງຈັນທະບູລີ ໄດ້ລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປະຈຳປີ 2025 ຕໍ່ກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກເມືອງຈັນທະບູລີ ຄັ້ງທີ 5 ສະໄໝທີ 8 ເຊິ່ງຈັດຂຶ້ນເມື່ອບໍ່ດົນມານີ້ວ່າ ຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປີ 2025 ຜ່ານມາ, ທາງເມືອງສາມາດຈັດຕັ້ງປະຕິບັດວຽກງານມີຜົນສຳເລັດຫຼາຍດ້ານ. ອັນພົ້ນເດັ່ນແມ່ນການເກັບລາຍຮັບເຂົ້າງົບປະມານໄດ້ 179 ຕື້ກວ່າກີບ, ປະຕິບັດລື່ນແຜນການ 12.2 ສ່ວນຮ້ອຍ, ດຳເນີນການຟື້ນຟູບູລະນະຮັກສາສ້ອມແປງເສັ້ນທາງ ເພື່ອໃຫ້ສາມາດນຳໃຊ້ໄດ້ຕະຫຼອດປີ ເຊັ່ນ ປັບປຸງທາງຮ່ອມຈາກທາງດິນແດງມາເປັນທາງເບຕົງ ໄດ້ຈຳນວນ 19 ເສັ້ນ, ມີຄວາມຍາວ 7,202 ແມັດ, ໃນນັ້ນທຶນຂອງລັດ 14 ເສັ້ນ, ທຶນຂອງປະຊາຊົນ ແລະ ນັກທຸລະກິດຢູ່ບ້ານດົງມ້ຽງ, ໂພນຕ້ອງຈອມມະນີ, ໜອງທ່າເໜືອ ແລະ ບ້ານໂພນຕ້ອງສະອາດ ຈຳນວນຫ້າເສັ້ນ, ປັບປຸງ ແລະ ແກ້ໄຂຮ່ອງລະບາຍນ້ຳຖ້ວມຂັງເກົ້າເສັ້ນ, ໄດ້ຊຸກຍູ້ບັນດາຫົວໜ່ວຍທຸລະກິດ, ຫ້າງຮ້ານ ແລະ ປະຊາຊົນທີ່ອາໄສຢູ່ລຽບຕາມແຄມທາງສາຍຫຼັກ ຕິດທຸງ ແລະ ປະດັບປະດາສະຖານທີ່ຂອງຕົນ ເພື່ອຕ້ອນຮັບວັນສຳຄັນຕ່າງໆຂອງພັກຂອງຊາດ, ພ້ອມທັງເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອເຮັດໃຫ້ພາຍໃນເມືອງມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ. ການດຶງດູດການລົງທຶນພາກເອກະຊົນພາຍໃນ ແລະ ຕ່າງປະເທດ ປະຕິບັດໄດ້ສອງໂຄງການ, ມີມູນຄ່າການລົງທຶນ 767 ຕື້ກີບ, ເປັນປະເພດບໍລິການທີ່ນອນໃນບັນຊີຄວບຄຸມ, ໂດຍແມ່ນຂັ້ນສູນກາງເປັນຜູ້ອອກອະນຸຍາດ, ໄດ້ສົ່ງເສີມຜະລິດຕະພັນຕົວແບບ ໃຫ້ໄດ້ກາໝາຍໂອດອບຂອງເມືອງແປດຫົວໜ່ວຍ, ໄດ້ຕິດຕັ້ງໂທລະໂຄ່ງ 15 ຈຸດ, ສົມທົບກັບພະແນກວັດທະນະທຳ ແລະ ການທ່ອງທ່ຽວ ລົງກວດກາປ້າຍທີ່ບໍ່ຖືກຕ້ອງ, ພ້ອມທັງເຮັດບົດບັນທຶກຢູ່ເຂດບ້ານຂົວຫຼວງຈຳນວນ 121 ປ້າຍ, ໄດ້ລົງຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຕາມເສັ້ນທາງສາຍຫຼັກ, ທາງຮ່ອມ ແລະ ຕະຫຼາດ, ຊຸກຍູ້ໃຫ້ຄົວເຮືອນເຮັດສັນຍາເກັບມ້ຽນຂີ້ເຫຍື້ອໄດ້ 100 ສ່ວນຮ້ອຍ. ນັກຂ່າວຄວາມສະຫງົບລາຍງານວ່າ, ພາຍຫຼັງຈັດຕັ້ງປະຕິບັດການປັບປ່ຽນທິດທາງການສັນຈອນຕາມເກົ້າເສັ້ນທາງໃນເຂດຕົວເມືອງນະຄອນຫຼວງວຽງຈັນ, ເລີ່ມແຕ່ວັນທີ 28 ກຸມພາ 2026 ເປັນຕົ້ນມາ, ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ຈັດວາງກຳລັງຫຼາຍກວ່າ 140 ຄົນ ປະຈຳຢູ່ແຕ່ລະຈຸດ, ແຕ່ລະເສັ້ນທາງ, ຕາມທາງສາມແຍກ, ສີ່ແຍກຕ່າງໆ ທີ່ມີການປັບປ່ຽນທິດທາງການສັນຈອນ, ໂດຍແບ່ງອອກເປັນ 63 ຈຸດ ເພື່ອໂຄສະນາເຜີຍແຜ່ ແລະ ແນະນຳໃຫ້ປະຊາຊົນຜູ້ໃຊ້ລົດໃຊ້ຖະໜົນຮັບຮູ້ເຂົ້າໃຈ, ໃຫ້ມີຄວາມຊິນເຄີຍໃນການນຳໃຊ້ຕົວຈິງ. ທ່ານ ຄຳໄພ ມູນປະເສີດ ຮອງປ້ອມຫຼັກ 1 ຂ້າງວັດດິນແປງ ໃຫ້ສຳພາດຕໍ່ນັກຂ່າວຄວາມສະຫງົບໃນວັນທີ 4 ມີນາ 2026 ວ່າ, ນັບແຕ່ເລີ່ມຈັດຕັ້ງປະຕິບັດການປັບປ່ຽນທິດທາງການສັນຈອນ, ຕົນເອງກໍໄດ້ຕັ້ງໜ້າເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ຮັບຜິດຊອບຕາມພາລະບົດບາດຢ່າງເຕັມທີ່, ໂດຍໄດ້ຜັນປ່ຽນໝູນວຽນກັນເປັນກະປະຈຳຢູ່ແຕ່ລະຈຸດ, ໂດຍເລີ່ມມາປະຕິບັດໜ້າທີ່ແຕ່ເວລາ 6 ໂມງຫາ 19 ໂມງ ເພື່ອແນະນຳໃຫ້ປະຊາຊົນຜູ້ໃຊ້ລົດໃຊ້ຖະໜົນເຂົ້າໃຈ ແລະ ປະຕິບັດຕາມປ້າຍຫ້າມ, ປ້າຍສັນຍານ, ລູກສອນບອກທິດທາງ ແລະ ອື່ນໆຢ່າງເຂັ້ມງວດ. ຜ່ານການຈັດຕັ້ງປະຕິບັດຕົວຈິງ ເຫັນໄດ້ວ່າຜູ້ໃຊ້ລົດໃຊ້ຖະໜົນແມ່ນຮັບຮູ້ ແລະ ເຂົ້າໃຈໄປຖືກຕ້ອງຕາມການປັບປ່ຽນທິດທາງການສັນຈອນເປັນສ່ວນໃຫຍ່, ແຕ່ຍັງມີຜູ້ໃຊ້ລົດໃຊ້ຖະໜົນຈຳນວນໜຶ່ງ, ໂດຍສະເພາະຜູ້ທີ່ມາແຕ່ຕ່າງແຂວງຕ່າງເມືອງ ຍັງບໍ່ທັນຮັບຮູ້ ແລະ ເຂົ້າໃຈເທົ່າທີ່ຄວນ. ແນວໃດກໍຕາມ, ການຈັດຕັ້ງປະຕິບັດວຽກງານໂຄສະນາ ໃຫ້ຄຳແນະນຳກ່ຽວກັບການໃຊ້ລົດໃຊ້ຖະໜົນແກ່ປະຊາຊົນຜູ້ໃຊ້ລົດໃຊ້ຖະໜົນ ໃນໄລຍະການປັບປ່ຽນທິດທາງການສັນຈອນໃໝ່ນີ້ ຈະສືບຕໍ່ຈັດຕັ້ງປະຕິບັດໂດຍບໍ່ມີເວລາກຳນົດ, ຈົນກວ່າປະຊາຊົນໃນນະຄອນຫຼວງວຽງຈັນ ກໍຄືຜູ້ໃຊ້ລົດໃຊ້ຖະໜົນຈະຮັບຮູ້ເຂົ້າໃຈ ແລະ ມີຄວາມຊິນເຄີຍກ່ຽວກັບການນຳໃຊ້ຖະໜົນດັ່ງກ່າວ, ແນໃສ່ເຮັດໃຫ້ການປັບປ່ຽນທິດທາງການສັນຈອນດຳເນີນໄປຕາມແຜນການທີ່ວາງໄວ້. ໂອກາດນີ້, ທ່ານ ຄຳໄພ ມູນປະເສີດ ຍັງໄດ້ຮຽກຮ້ອງໃຫ້ຜູ້ໃຊ້ລົດໃຊ້ຖະໜົນມີສະຕິໃນການຂັບຂີ່, ເອົາໃຈໃສ່ປະຕິບັດກົດລະບຽບສັນຈອນ, ໂດຍສະເພາະໃຫ້ປະຕິບັດຕາມປ້າຍສັນຍານ ແລະ ສັນຍະລັກການສັນຈອນທີ່ໄດ້ໝາຍ ແລະ ແຕ້ມໄວ້ຕາມເສັ້ນທາງ. ສຳລັບມາດຕະການໃນການປັບໃໝທີ່ຈະແນະນຳຕໍ່ຜູ້ຂັບຂີ່ທີ່ລ່ວງລະເມີດ ແມ່ນຈະບໍ່ທັນໃຫ້ໄດ້ນຳໃຊ້ເທື່ອ, ຄາດວ່າ 2 ຫາ 3 ເດືອນຕໍ່ໜ້າ ຈະເລີ່ມຈັດຕັ້ງປະຕິບັດປັບໃໝຕໍ່ຜູ້ລ່ວງ ຂອງເມືອງ ໃຫ້ກຽດປາຖະກະຖາໂດຍ ທ່ານ ສີຮູນ ສິດທິລືໄຊ ອະດີດຮອງເລຂາຄະນະພັກ, ອະດີດຮອງເຈົ້າຄອງນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຮັບຟັງຂອງທ່ານປະລິນຍາເອກ ນາງ ບົວວອນ ສຸກລາແສງ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງໄຊເສດຖາ, ມີປະທານກວດກາພັກລັດເມືອງ, ຮອງປະທານກວດກາພັກລັດນະຄອນຫຼວງວຽງຈັນ, ຫ້ອງການອ້ອມຂ້າງເມືອງ, ບ້ານພາຍໃນເມືອງເຂົ້າຮ່ວມຮັບຟັງ. ໃນພິທີ ທ່ານ ສີຮູນ ສິດທິລືໄຊ ໄດ້ປາຖະກະຖາລະນຶກເຖິງວັນສ້າງຕັ້ງອົງການກວດກາພັກລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 44 ປີ. ໂດຍຕະຫຼອດໄລຍະ 44 ປີຜ່ານມາ, ວຽກງານກວດກາໄດ້ດຳເນີນໄປຄຽງຄູ່ກັບວຽກງານກໍ່ສ້າງພັກ ທາງດ້ານການເມືອງ, ແນວຄິດ ແລະ ການຈັດຕັ້ງພັກ ສາມາດຮັກສາໄດ້ບົດບາດເປັນແກນນຳທີ່ແໜ້ນແກ່ນໃນລະບົບການເມືອງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພັກເຮົາຍາມໃດກໍຖືສຳຄັນວຽກງານກວດກາ, ເຊິ່ງເຫັນໄດ້ວ່າກ່ອນກ້າວໄປເຖິງການສ້າງຕັ້ງພັກຢ່າງເປັນທາງການ ໃນວັນທີ 22 ມີນາ 1955 ພາຍໃຕ້ການຊີ້ນຳຂອງປະທານໄກສອນ ພົມວິຫານ ກໍຄືບັນດາສະຫາຍການນຳທີ່ເປັນແກ່ນສານເວລານັ້ນ ກໍໄດ້ມີການຊີ້ນຳການກວດກາສະມາຊິກພັກຄອມມູນິດອິນໂດຈີນ ສັງກັດຄະນະພັກແຄວ້ນລາວຈຳນວນ 600 ສະຫາຍ ເພື່ອກັ່ນກອງວ່າສະມາຊິກພັກທີ່ຍັງຄົບມາດຖານເງື່ອນໄຂແທ້ໆ ມີເທົ່າໃດ, ປາກົດວ່າມີພຽງແຕ່ 300 ກວ່າສະຫາຍທີ່ຍັງຄົບມາດຖານເງື່ອນໄຂ. ນັບແຕ່ມື້ໄດ້ຮັບການສ້າງຕັ້ງເປັນຕົ້ນມາ, ພັກເຮົາໄດ້ຖືວຽກງານກວດກາພາຍໃນພັກເປັນໜຶ່ງໃນພາລະບົດບາດນຳພາທີ່ຂາດບໍ່ໄດ້, ໂດຍຍຶດໝັ້ນທັດສະນະທີ່ວ່າ ການນຳພາຕ້ອງຕິດພັນກັບການກວດກາ, ຖ້າບໍ່ມີການກວດກາ ກໍເໝືອນບໍ່ມີການນຳພາ. ເຊິ່ງບົດຮຽນທີ່ສາມາດຖອດຖອນໄດ້ໃນໄລຍະຜ່ານມາ, ເນື່ອງຈາກອົງການກວດກາພັກລັດ ແລະ ອົງການຕ້ານການສໍ້ລາດບັງຫຼວງແຕ່ລະຂັ້ນ ມີຄະນະນຳດຽວກັນ, ມີກົງຈັກລວມດຽວກັນ ແລະ ໃນຫຼາຍກໍລະນີມີເປົ້າໝາຍກວດກາ ຫຼື ສືບສວນສອບສວນດຽວກັນ, ມີການພົວພັນຕໍ່ເນື່ອງໃນການພິຈາລະນາແກ້ໄຂການກະທຳຜິດຂອງເປົ້າໝາຍ, ຈຶ່ງຄວນມີການສ້າງແຜນເຄື່ອນໄຫວກວດກາທີ່ກວມລວມເປັນລະບົບ ແລະ ມີການຊີ້ນຳປະຕິບັດທີ່ເປັນເອກະພາບຮັດກຸມແຕ່ຫົວທີ, ເພື່ອໃຫ້ການກວດກາໄດ້ຮັບການຈັດຕັ້ງປະຕິບັດຢ່າງຕໍ່ເນື່ອງ, ສາມາດນຳໃຊ້ກຳລັງພະນັກງານ, ວັດຖຸເຕັກນິກ ແລະ ງົບປະມານຢ່າງມີປະສິດທິຜົນ, ທັງສາມາດແກ້ໄຂຄວາມຊັກຊ້າໃນການສະຫຼຸບຜົນ ແລະ ການແກ້ໄຂຜົນການກວດກາ, ເພື່ອເປັນການຍົກສູງປະສິດທິພາບຂອງການກວດກາ, ຕ້ອງເອົາໃຈໃສ່ສາມດ້ານໄປພ້ອມກັນຄື ຍົກສູງຄວາມສາມາດດ້ານວິຊາການພະນັກງານ, ຄວາມສາມາດເປັນເຈົ້າການນຳພາຂອງຄະນະນຳອົງການ ແລະ ເງື່ອນໄຂວັດຖຸເຕັກນິກ ຄວນປະຕິບັດດ້ານນະໂຍບາຍຕ່າງໆທີ່ຈຳເປັນຕໍ່ກັບພະນັກງານກວດກາ, ໂດຍເອົາຜົນສຳເລັດໃນວຽກງານຕົວຈິງເປັນໄມ້ລາວວັດແທກ ເພື່ອເປັນການຊຸກຍູ້ກະຕຸ້ນການພັດທະນາຕົນເອງຂອງພະນັກງານ ເພື່ອແກ້ໄຂຈຸດດ້ອຍຕົວຈິງຂອງພະນັກງານກວດກາແຕ່ລະຄົນ. ການແກ້ໄຂຜົນການກວດກາ, ຜົນການຕັດສິນຄະດີສໍ້ລາດບັງຫຼວງແຕ່ລະເປົ້າໝາຍ ຄວນມີການຈັດຕັ້ງເຜີຍແຜ່ຢູ່ການຈັດຕັ້ງທີ່ກ່ຽວຂ້ອງ ແລະ ສັງຄົມໄດ້ຮັບຮູ້ຢ່າງທົ່ວເຖິງ, ທັງເປັນການສຶກສາອົບຮົມພະນັກງານສະມາຊິກພັກ ມີສະຕິປະຕິບັດກົດລະບຽບຂອງພັກ ແລະ ກົດໝາຍຂອງລັດເຂັ້ມງວດກວ່າເກົ່າ. ຕ້ອງເພີ່ມທະວີການພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ, ບັນດາປະເທດໃນພາກພື້ນ ແລະ ອົງການຈັດຕັ້ງສາກົນ ເພື່ອຊອກຮູ້ ແລະ ເລືອກເຟ້ນເອົາບົດຮຽນທີ່ດີກ່ຽວກັບວຽກງານກວດກາພັກ, ກວດກາລັດ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງມາໝູນໃຊ້ໃຫ້ສອດຄ່ອງກັບສະພາບຕົວຈິງຂອງປະເທດເຮົາ. ສື່ຄວາມສະຫງົບລາຍງານກ່ຽວກັບການກັກຕົວກຸ່ມໄວລຸ້ນຈຳນວນ 16 ຄົນ, ຍິງໜຶ່ງຄົນ ທີ່ກໍ່ເຫດເລາະປຸ້ນຊັບຢູ່ຫຼາຍສະຖານທີ່ໃນນະຄອນຫຼວງວຽງຈັນ. ຜ່ານການສືບສວນສອບສວນ, ພວກກ່ຽວຈຳນວນ 16 ຄົນ ໄດ້ໃຫ້ການວ່າພວກກ່ຽວມັກຈັບກຸ່ມກັນຂັບຂີ່ລົດຈັກເລາະໃນເວລາກາງຄືນຢູ່ໃນຂອບເຂດນະຄອນຫຼວງວຽງຈັນ, ເປັນຕົ້ນແມ່ນເຂດແຄມຂອງ ແລະ ເຂດປະຕູໄຊ, ຊຶ່ງຂີ່ລົດຈັກເລາະແຕ່ລະຄັ້ງມີປະມານ 8 ຫາ 10 ຄັນຂຶ້ນໄປ, ແລ້ວພາກັນກໍ່ເຫດປຸ້ນຊັບ, ລັກຊັບ ແລະ ການຊິງຊັບພົນລະເມືອງ, ໂດຍນຳໃຊ້ມີດງ່າວເປັນອາວຸດ, ປຸ້ນຈີ້ບັງຄັບເອົາໂທລະສັບ, ເງິນ, ຊັບສິນທີ່ມີຄ່າ ແລະ ກໍ່ເຫດໄລ່ຕີກັນຕາມທີ່ເຫັນຕາມສື່ສັງຄົມອອນລາຍ. ປັດຈຸບັນຄະດີດັ່ງກ່າວ ເຈົ້າໜ້າທີ່ພວມດຳເນີນຄະດີຕາມກົດໝາຍ ແລະ ສ່ວນຜູ້ທີ່ຖືກຊັດທອດຫາທີ່ມີສ່ວນຮ່ວມພົວພັນໃນການກໍ່ເຫດ, ເຈົ້າໜ້າທີ່ຈະສືບຕໍ່ນຳກັກຕົວພວກກ່ຽວມາດຳເນີນຄະດີຕາມກົດໝາຍ. ສຳລັບເຫດການທີ່ໄວລຸ້ນກຸ່ມນີ້ໄດ້ກໍ່ເຫດມີຄື ໃນເວລາ 20 ໂມງ 50 ນາທີ ຂອງວັນທີ 19 ມັງກອນ 2026 ໄດ້ໃຊ້ງ່າວຟັນໃສ່ປະຊາຊົນ ແລ້ວປຸ້ນເອົາໂທລະສັບ, ຈາກນັ້ນໄດ້ເອົາຕົວຫຼົບໜີ. ແລະ ໃນເວລາດຽວກັນນີ້, ໃນວັນທີ 12 ມັງກອນ 2026 ກໍໄດ້ມີເຫດການລັກຊັບ ແລະ ຊິງຊັບຢູ່ວັດໄຕນ້ອຍ ບ້ານໜອງສະໂນຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແລະ ໃນວັນທີ 3 ກຸມພາ 2026 ເວລາ 16 ໂມງ ກໍມີເຫດການຄົນຮ້າຍປຸ້ນຊັບຢູ່ເຂດປ້ຳນ້ຳມັນເກົ່າ ຕັ້ງຢູ່ບ້ານອຸບມົງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ຕິດຕາມນຳຈັບ ແລະ ໄດ້ກັກຕົວຜູ້ທີ່ມີສ່ວນພົວພັນໃນການກໍ່ເຫດທັງໝົດຈຳນວນ 16 ຄົນມາດຳເນີນຄະດີໃນຄັ້ງນີ້. ໃນວັນທີ 3 ມີນາ 2026 ທີ່ຫ້ອງປະຊຸມຫ້ອງວ່າການແຂວງ ໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານການຕ່າງປະເທດຂອງແຂວງໄຊຍະບູລີ ປະຈຳປີ 2025 ຂຶ້ນ, ໂດຍການເຂົ້າຮ່ວມຂອງທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານ ບຸດສະກອນ ອິນທະລັງສີ ຮອງປະທານຄະນະກຳມະການປົກຄອງແຂວງ, ມີບັນດາທ່ານຄະນະເລຂາທິການສະພາປະຊາຊົນແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ກົມກອງ, ຮອງປະທານຄະນະກຳມະການປົກຄອງເມືອງ, ລັດວິສາຫະກິດອ້ອມຂ້າງແຂວງ ແລະ ພະນັກງານລັດຖະກອນພາຍໃນພະແນກເຂົ້າຮ່ວມ. ທ່ານນາງ ສຸດາພອນ ດວງຫຼ້າ ຫົວໜ້າພະແນກການຕ່າງປະເທດ ໄດ້ຂຶ້ນສະຫຼຸບຕີລາຄາການເຄື່ອນໄຫວວຽກງານການຕ່າງປະເທດ ປະຈຳປີ 2025 ແລະ ທິດທາງແຜນການໃນປີ 2026. ຕະຫຼອດໄລຍະຜ່ານມາ, ພະແນກການຕ່າງປະເທດໄດ້ເຮັດໜ້າທີ່ໃນການເປັນເສນາທິການ ບໍລິຫານວຽກງານພາຍໃນພະແນກ, ກວດກາຄົ້ນຄວ້າ, ຈໍລະຈອນ, ແຈກຢາຍເອກະສານຕ່າງໆ, ຮັບເອກະສານຂາເຂົ້າ 290 ສະບັບ, ຂາອອກ 509 ສະບັບ, ເຂົ້າຮ່ວມເຊື່ອມຊຶມ ແລະ ຮັບຟັງປາຖະກະຖາວັນສຳຄັນຂອງພັກຂອງຊາດ ແລະ ກອງປະຊຸມຕ່າງໆ ທີ່ທາງແຂວງ ແລະ ສູນກາງຈັດຂຶ້ນ ຈຳນວນ 125 ຄັ້ງ, ມີ 220 ເທື່ອຄົນ. ພ້ອມນັ້ນກໍໄດ້ເຊື່ອມຊຶມເອກະສານທີ່ສຳຄັນຂອງພັກຂອງຊາດ ຈຳນວນຫ້າຄັ້ງ. ຜ່ານການຈັດຕັ້ງປະຕິບັດເຮັດໃຫ້ພະນັກງານລັດຖະກອນມີຄວາມຮັບຮູ້ເຂົ້າໃຈ, ມີແນວຄິດອຸ່ນອຽນ, ທຸ່ນທ່ຽງ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກລັດ, ຕັ້ງໜ້າປະຕິບັດໜ້າທີ່ວຽກງານຕາມພາລະບົດບາດ, ສິດ ແລະ ໜ້າທີ່ ຕາມການມອບໝາຍຂອງການນຳແຂວງ ແລະ ກະຊວງການຕ່າງປະເທດ ກໍໄດ້ເອົາໃຈໃສ່ຢ່າງໃກ້ຊິດໃນການນຳພາຊີ້ນຳ ພະແນກການຕ່າງປະເທດແຂວງໄຊຍະບູລີ ໃນການຈັດຕັ້ງຜັນຂະຫຍາຍວຽກຮ່ວມມືກັບຕ່າງປະເທດຕາມແນວທາງນະໂຍບາຍຂອງພັກ ເພື່ອສັນຕິພາບ, ມິດຕະພາບ, ເອກະລາດ ແລະ ການຮ່ວມມືເພື່ອການພັດທະນາ. ໃນກອງປະຊຸມ, ທ່ານ ເມກເກດ ຕາໄຊ ຮອງພະແນກການຕ່າງປະເທດ ກໍໄດ້ຂຶ້ນລາຍງານການຈັດຕັ້ງປະຕິບັດວຽກງານຄຸ້ມຄອງຄົນຕ່າງປະເທດ ທີ່ດຳລົງຊີວິດຢູ່ແຂວງໄຊຍະບູລີໃນໄລຍະຜ່ານມາ ຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການເພີ່ມທະວີການແກ້ໄຂບັນຫາ ແລະ ຄຸ້ມຄອງຄົນຕ່າງປະເທດທີ່ເຂົ້າມາດຳເນີນທຸລະກິດ, ພັກເຊົາ, ອອກແຮງງານ, ຂໍຢູ່ລາວຖາວອນ ແລະ ສ້າງຄອບຄົວກັບພົນລະເມືອງລາວຢູ່ແຂວງໄຊຍະບູລີ. ຜ່ານຂໍ້ຕົກລົງຂອງປະທານປົກຄອງແຂວງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບການແກ້ໄຂ ແລະ ຄຸ້ມຄອງຄົນຕ່າງປະເທດຢູ່ແຂວງໄຊຍະບູລີ. ຜ່ານຂໍ້ຕົກລົງຂອງທ່ານນາຍົກລັດຖະມົນຕີວ່າດ້ວຍການແຕ່ງຕັ້ງຄະນະກຳມະການຊາຍແດນຂັ້ນແຂວງ. ພ້ອມນີ້, ຜູ້ເຂົ້າຮ່ວມກອງປະຊຸມຍັງໄດ້ຂຶ້ນປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ວຽກງານການຕ່າງປະເທດຂອງແຂວງໃຫ້ມີການພັດທະນາດີຂຶ້ນຢ່າງບໍ່ຢຸດຢັ້ງຕື່ມອີກ. ເຈົ້າ ທ່ານຜູ້ຊົມ, ໃນຂ່າວຕໍ່ໄປນີ້ຈະພາທ່ານຜູ້ຊົມມາຕິດຕາມສະຫະພັນແມ່ຍິງແຂວງບໍ່ແກ້ວ ຮ່ວມກັບອົງການກາແດງປະຈຳແຂວງບໍ່ແກ້ວ ສ້າງຂະບວນການຮັບບໍລິຈາກເລືອດແບບສະໝັກໃຈ ເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 116 ປີ. ສະຫະພັນແມ່ຍິງແຂວງບໍ່ແກ້ວ ຮ່ວມກັບອົງການກາແດງປະຈຳແຂວງບໍ່ແກ້ວ ໄດ້ຈັດກິດຈະກຳເພື່ອສ້າງຂະບວນການຮັບບໍລິຈາກເລືອດແບບສະໝັກໃຈ ເນື່ອງໃນວັນແມ່ຍິງສາກົນຄົບຮອບ 116 ປີ ໃນວັນທີ 3 ມີນາ 2026 ຢູ່ທີ່ພະແນກເຕັກໂນໂລຊີ ແລະ ການສື່ສານແຂວງບໍ່ແກ້ວ. ມີບັນດາຄະນະປະທານສະຫະພັນແມ່ຍິງແຂວງ, ທ່ານ ບຸນທັນ ສີມຸນທາ ຮອງອົງການກາແດງປະຈຳແຂວງບໍ່ແກ້ວ, ຄະນະບໍລິຫານ, ຄະນະໜ່ວຍສະຫະພັນແມ່ຍິງ ແລະ ພະນັກງານລັດຖະກອນ ພະແນກການອ້ອມຂ້າງແຂວງເຂົ້າຮ່ວມ. ທ່ານນາງ ຈັນປິງ ໂສລະທີ ປະທານສະຫະພັນແມ່ຍິງແຂວງບໍ່ແກ້ວ ໄດ້ມີຄຳເຫັນວ່າ ການຈັດກິດຈະກຳຄັ້ງນີ້ເພື່ອສ້າງຂະບວນການຮັບບໍລິຈາກເລືອດແບບສະໝັກໃຈ ເນື່ອງໃນວັນແມ່ຍິງສາກົນ ວັນທີ 8 ມີນາ 2026 ຄົບຮອບ 116 ປີ ທີ່ຈະມາເຖິງນີ້ ເພື່ອສະແດງໃຫ້ເຫັນເຖິງຄວາມສາມັກຄີ ແລະ ນ້ຳໃຈມະນຸດສະທຳອັນສູງສົ່ງ ຈາກພະນັກງານລັດຖະກອນ ພະແນກການອ້ອມຂ້າງແຂວງບໍ່ແກ້ວ ໄດ້ມາຮ່ວມແຮງຮ່ວມໃຈກັນ ບໍລິຈາກເລືອດເພື່ອສັງຄົມ ເພື່ອສະໜອງເລືອດໃຫ້ແກ່ຄັງສະສົມເລືອດຂອງໂຮງໝໍ ໃຫ້ມີເລືອດພຽງພໍໃນການບໍລິການຄົນເຈັບທີ່ປະສົບອຸບັດຕິເຫດ ຫຼື ພະຍາດທີ່ຕ້ອງການຖ່າຍເລືອດ ເພື່ອແນໃສ່ຊ່ວຍເຫຼືອເພື່ອນມະນຸດທີ່ກຳລັງຕ້ອງການເລືອດ ໃນການປິ່ນປົວສຸກເສີນ ແລະ ຂາດເລືອດ ຢູ່ບັນດາໂຮງໝໍແຫ່ງຕ່າງໆທົ່ວແຂວງ, ທັງເປັນການປຸກລະດົມຈິດສຳນຶກ, ສ້າງຄ່ານິຍົມໃນການເປັນຜູ້ໃຫ້ ແລະ ການເສຍສະຫຼະສ່ວນຕົວເພື່ອສ່ວນລວມ. ການບໍລິຈາກເລືອດບໍ່ພຽງແຕ່ເປັນການຊ່ວຍເຫຼືອຊີວິດຜູ້ອື່ນເທົ່ານັ້ນ, ແຕ່ຍັງສົ່ງຜົນດີຕໍ່ສຸຂະພາບຂອງຜູ້ບໍລິຈາກເອງ, ເຮັດໃຫ້ລະບົບການໄຫຼວຽນຂອງເລືອດດີຂຶ້ນ. ຜູ້ບໍລິຈາກເລືອດໄດ້ສະແດງຄວາມຮູ້ສຶກ ແລະ ພາກພູມໃຈວ່າ ທີ່ໄດ້ເປັນສ່ວນໜຶ່ງໃນການເຂົ້າຮ່ວມກິດຈະກຳທີ່ມີຄຸນຄ່າຫຼາຍໃນຄັ້ງນີ້. ຜ່ານການຈັດກິດຈະກຳເພື່ອສ້າງຂະບວນການຮັບບໍລິຈາກເລືອດແບບສະໝັກໃຈ, ມີຜູ້ເຂົ້າຮ່ວມທັງໝົດ 129 ຄົນ, ຍິງ 113 ຄົນ, ສະໝັກໃຈ 35 ຄົນ, ຍິງ 29 ຄົນ. ຜ່ານການກວດສຸຂະພາບຈາກແພດໝໍແລ້ວ, ຜູ້ທີ່ມີເງື່ອນໄຂສາມາດເອົາເລືອດອອກໄດ້ພຽງແຕ່ 16 ຄົນ, ຍິງ 13 ຄົນ, ໄດ້ເລືອດທັງໝົດ 16 ຖົງ, ເທົ່າກັບ 5,600 ຊີຊີ. ຈຳນວນເລືອດດັ່ງກ່າວນີ້ຈະໄດ້ມອບໃຫ້ແກ່ອົງການກາແດງປະຈຳແຂວງບໍ່ແກ້ວ ເພື່ອດຳເນີນການກວດກາ ແລະ ເກັບຮັກສາຕາມເຕັກນິກການແພດ ກ່ອນຈະນຳໄປນຳໃຊ້ເຂົ້າໃນວຽກງານຕົວຈິງ, ພ້ອມທັງມອບໃບຍ້ອງຍໍຂອງຄະນະບໍລິຫານງານສະຫະພັນແມ່ຍິງແຂວງບໍ່ແກ້ວ ໃຫ້ແກ່ຜູ້ບໍລິຈາກເລືອດ, ໂດຍແມ່ນທ່ານນາງ ຈັນປິງ ໂສລະທີ ເພື່ອເປັນການສັນລະເສີນຄຸນງາມຄວາມດີໃນການບໍລິຈາກເລືອດ ເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນ ວັນທີ 8 ມີນາ 2026. ດາລາດ, ຮອງປະທານຄະນະກຳມະການປົກຄອງເມືອງຊົນນະບູລີ, ທ່ານ ອິນປອງ ເທບພະວົງສາ, ຫົວໜ້າຫ້ອງການສາທາລະນະສຸກເມືອງຊົນນະບູລີ, ມີບັນດາທ່ານຫົວໜ້າຫ້ອງການ, ຫົວໜ້າສຸກສາລາໃນທົ່ວເມືອງ, ພ້ອມດ້ວຍພະນັກງານເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ ເພື່ອຊີ້ແຈງແຜນການຈັດຕັ້ງປະຕິບັດວຽກງານວັນສັກຢາກັນພະຍາດແຫ່ງຊາດໂປລິໂອ, ເພື່ອປຶກສາຫາລື ແລະ ກະກຽມຄວາມພ້ອມຮອບດ້ານໃນການຈັດຕັ້ງປະຕິບັດວັນສັກຢາກັນພະຍາດແຫ່ງຊາດໂປລິໂອ, ເນື່ອງຈາກປັດຈຸບັນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກວດພົບການກັບຄືນມາລະບາດຂອງພະຍາດໂປລິໂອອີກຄັ້ງ, ເຊິ່ງລ່າສຸດໄດ້ພົບຜູ້ປ່ວຍໜຶ່ງກໍລະນີຢູ່ເມືອງຊົນນະບູລີ ແຂວງສະຫວັນນະເຂດ ແລະ ຍັງພົບເຊື້ອໃນເດັກທີ່ມີສຸຂະພາບແຂງແຮງອີກສອງຄົນ. ພະຍາດໂປລິໂອເປັນໄພຄຸກຄາມທີ່ຮ້າຍແຮງ ເພາະບໍ່ມີຢາປິ່ນປົວໃຫ້ຫາຍຂາດ ແລະ ສາມາດເຮັດໃຫ້ເດັກພິການລ່ອຍແລ່ວໄປຕະຫຼອດຊີວິດ. ດັ່ງນັ້ນ, ການສ້າງພູມຄຸ້ມກັນດ້ວຍວັກຊິນ ຈຶ່ງເປັນມາດຕະການທີ່ມີປະສິດທິພາບສູງສຸດໃນການປ້ອງກັນອະນາຄົດຂອງຊາດ. ສຳລັບແຜນການຈັດຕັ້ງປະຕິບັດຢູ່ເມືອງ ແມ່ນໄດ້ກຳນົດເອົາກຸ່ມເດັກນ້ອຍອາຍຸແຕ່ 0 ມື້ ຫາ 59 ເດືອນ ທັງໝົດ 7,148 ຄົນ ເປັນເປົ້າໝາຍຫຼັກ, ໂດຍຈະມີການລົງເຄື່ອນໄຫວໃຫ້ບໍລິການຢ່າງທົ່ວເຖິງໃນ 12 ເຂດບໍລິການ ທັງໃນໂຮງໝໍເມືອງ, ໂຮງຮຽນ ແລະ ຕາມບ້ານເຮືອນ ເພື່ອຮັບປະກັນວ່າບໍ່ໃຫ້ມີເດັກຄົນໃດພາດໂອກາດໃນການຮັບວັກຊິນ, ໂດຍສະເພາະແມ່ນເຂດຫ່າງໄກສອກຫຼີກ, ເຊິ່ງເປັນກຸ່ມທີ່ມີຄວາມສ່ຽງຕໍ່ການລະບາດ. ການດຳເນີນງານໃນຄັ້ງນີ້ຈະແບ່ງອອກເປັນສອງຮອບ ຄື ຮອບທີ 1 ລະຫວ່າງວັນທີ 2 ຫາວັນທີ 11 ມີນາ ແລະ ຮອບທີ 2 ລະຫວ່າງວັນທີ 22 ມີນາ ຫາວັນທີ 4 ເມສາ 2026. ໂດຍໃນຕອນທ້າຍກອງປະຊຸມ, ທ່ານ ປຸນລະນາກ ວັນນະລາດ ຍັງໄດ້ຮຽກຮ້ອງໃຫ້ອຳນາດການປົກຄອງທຸກຂັ້ນ, ອົງການຈັດຕັ້ງມະຫາຊົນ ແລະ ພໍ່ແມ່ຜູ້ປົກຄອງ ຈົ່ງຍົກສູງຄວາມຮັບຜິດຊອບ ແລະ ເປັນເຈົ້າການຮ່ວມກັນ ໂດຍການຊຸກຍູ້ ແລະ ເຜີຍແຜ່ຂໍ້ມູນໃຫ້ກັບສັງຄົມໄດ້ເຂົ້າໃຈ ແລະ ເຂົ້າເຖິງຜົນປະໂຫຍດຂອງວັກຊິນຢ່າງກວ້າງຂວາງ, ນຳພາເດັກນ້ອຍໄປຮັບບໍລິການ, ຂໍໃຫ້ຜູ້ປົກຄອງນຳພານ້ອງນ້ອຍໄປຢອດຢາວັກຊິນຕາມຈຸດບໍລິການທີ່ກຳນົດໄວ້ ແລະ ຕາມສຸກສາລາໃກ້ບ້ານທ່ານ. ທັງນີ້ກໍເພື່ອຮ່ວມກັນສ້າງອະນາຄົດທີ່ສົດໃສ, ປອດໄພ ແລະ ປາສະຈາກພະຍາດເປ້ຍລ່ອຍ ໃຫ້ແກ່ລູກຫຼານໄດ້ຕາມກຳນົດ ແລະ 2026. ໃນລະຫວ່າງວັນທີ 2 ຫາ 3 ມີນາ 2026 ຢູ່ທີ່ວັດທາດດອກແກ້ວ ອັກຄະລາມ ບ້ານທາດດອກແກ້ວ ເມືອງອາດສະພອນ ແຂວງສະຫວັນນະເຂດ ໄດ້ຈັດງານບຸນນະມັດສະການອົງພະທາດດອກແກ້ວ ເຊິ່ງເປັນສິ່ງສັກສິດຄູ່ບ້ານຄູ່ເມືອງ, ໂດຍມີການເຂົ້າຮ່ວມເປັນປະທານຂອງທ່ານ ບຸນລັດ ລໍບານເຢັນ ເລຂາພັກເມືອງອາດສະພອນ ພ້ອມດ້ວຍຄະນະນຳຂອງແຂວງ, ເມືອງອ້ອມຂ້າງ ແລະ ອົງການພຸດທະສາສະໜາສຳພັນລາວເຂົ້າຮ່ວມຢ່າງຄັບຄາໜາແໜ້ນ. ພິທີໄດ້ເລີ່ມຕົ້ນດ້ວຍການແຫ່ຜາສາດເຜິ້ງ ແລະ ຕົ້ນກາລະພຶກຢ່າງສວຍງາມເຂົ້າສູ່ວັດ ເພື່ອຖວາຍແດ່ອົງພະທາດ. ໃນງານຍັງໄດ້ມີການຫວນຄືນປະຫວັດອັນລ້ຳຄ່າຂອງຍາທ່ານດອກ ພະເຖລະ ຜູ້ມີພອນສະຫວັນດ້ານສິລະປະກຳ ແລະ ເປັນຜູ້ນຳພາສ້າງສາສາສະໜາວັດຖຸໄວ້ຫຼາຍແຫ່ງ. ພະທາດດອກແກ້ວແຫ່ງນີ້ຖືກສ້າງຂຶ້ນເພື່ອບັນຈຸອັດຖິທາດຂອງເພິ່ນ ຕາມເຈດຈຳນົງທີ່ໄດ້ບອກໄວ້ກ່ອນລະສັງຂານໃນປີ ພ.ສ. 2493 ເພື່ອໃຫ້ເປັນສູນລວມຈິດໃຈ ແລະ ບ່ອນສຶກສາຮຽນຮູ້ຄຸນສົມບັດອັນດີງາມໃຫ້ແກ່ຄົນຮຸ່ນຫຼັງ. ນອກຈາກພິທີທາງສາສະໜາແລ້ວ, ຍັງມີກິດຈະກຳທີ່ໂດດເດັ່ນຄືການແຂ່ງຂັນຕີກອງຕຸ້ມ, ກອງຫາງ, ເຊິ່ງເປັນເຄື່ອງດົນຕີເອກະລັກຂອງເຜົ່າຜູ້ໄທອາດສະພອນ. ຜົນການແຂ່ງຂັນໃນປີນີ້, ບ້ານນາໝາກເກືອສາມາດຍາດໄດ້ອັນດັບທີ 1, ຖັດລົງມາແມ່ນບ້ານນາຫາງນ້ອຍ ແລະ ບ້ານນາກຸດຈານ. ພ້ອມກັນນັ້ນ, ຄະນະບໍລິຫານງານພັກເມືອງຍັງໄດ້ມອບຖວາຍເຄື່ອງດົນຕີພື້ນເມືອງຊຸດໃໝ່ໃຫ້ແກ່ວັດທາດດອກແກ້ວ ເພື່ອສືບຕໍ່ປົກປັກຮັກສາມູນເຊື້ອອັນລ້ຳຄ່ານີ້ໄວ້. ສຳລັບບັນຍາກາດພາຍໃນງານແມ່ນເຕັມໄປດ້ວຍຄວາມມ່ວນຊື່ນ ຈາກການສະແດງສິລະປະວັນນະຄະດີຫຼາກຫຼາຍບົດເຊັ່ນ ບົດຟ້ອນລຳພູໄທ, ບົດຟ້ອນຫັດຖະກຳຈັກສານ ແລະ ບົດຟ້ອນເຄື່ອງປັ້ນດິນເຜົາ. ການສະແດງເຫຼົ່ານີ້ບໍ່ພຽງແຕ່ສ້າງຄວາມປະທັບໃຈໃຫ້ແກ່ນັກທ່ອງທ່ຽວເທົ່ານັ້ນ, ແຕ່ຍັງເປັນການສ່ອງແສງໃຫ້ເຫັນເຖິງວິທີການດຳລົງຊີວິດ ແລະ ພອນສະຫວັນຂອງລູກຫຼານຊາວເມືອງອະສະພອນຢ່າງແທ້ຈິງ. ທ່ານ ຄອງມາ ເຮົາຄອງຄູນ ຮອງປະທານຄະນະກຳມະການປົກຄອງເມືອງອະສະພອນ ໄດ້ກ່າວເປີດຢ່າງເປັນທາງການ, ໂດຍເນັ້ນໜັກວ່າ ການຈັດງານບຸນໃນທຸກໆປີ ແມ່ນເພື່ອປະຕິບັດຕາມຮີດຄອງປະເພນີ, ເຕົ້າໂຮມຄວາມສາມັກຄີຂອງຊຸມຊົນ ແລະ ທີ່ສຳຄັນແມ່ນການເປີດປະຕູຕ້ອນຮັບນັກທ່ອງທ່ຽວ ໃຫ້ເຂົ້າມາສຳຜັດກັບມົນສະເໜ່ຂອງເມືອງອະສະພອນ ເພື່ອກະຕຸ້ນເສດຖະກິດ ແລະ ສ້າງລາຍຮັບໃຫ້ແກ່ປະຊາຊົນທ້ອງຖິ່ນຢ່າງແທ້ຈິງ. ມາທ່ຽວເມືອງອະສະພອນ, ມາໄຫວ້ພະທາດດອກແກ້ວ, ມາຟັງສຽງກອງຕຸ້ມ, ກອງຫາງ ແລະ ສຳຜັດມົນສະເໜ່ເຜົ່າຜູ້ໄທນຳກັນເດີພີ່ນ້ອງ. ຄ້າຍຄຸມຂັງດັດສ້າງ ອົງການໄອຍະການປະຊາຊົນສູງສຸດ ມີຫົວໜ້າຄະນະສານອາຍາ ສານປະຊາຊົນສູງສຸດ, ຕາງໜ້າຄະນະກົມຈາກກົມຕຳຫຼວດຄຸມຂັງດັດສ້າງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນເພື່ອປະສານສົມທົບກັນລະຫວ່າງບັນດາອົງການຈັດຕັ້ງທີ່ດຳເນີນຄະດີຕາມຂະບວນຍຸຕິທຳແຕ່ລະຂັ້ນ ທີ່ຜ່ານມາແມ່ນສາມາດຈັດຕັ້ງປະຕິບັດໄດ້ດີ ແລະ ໄດ້ຖືເອົາການຊີ້ນຳນຳພາຂອງຄະນະນຳຄະນະບັນຊາຂັ້ນຂອງຕົນ ແລະ ກົດໝາຍເປັນບ່ອນອີງໃນການຈັດຕັ້ງປະຕິບັດ. ພ້ອມນີ້ກໍໄດ້ມີການປະສານສົມທົບກັບຂະແໜງການພາຍໃນຂອງຕົນ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອພ້ອມກັນຈັດຕັ້ງປະຕິບັດກົດໝາຍໃຫ້ມີຄວາມເປັນເອກະພາບໃນການຄຸ້ມຄອງຜູ້ຖືກຫານັກໂທດ. ແຕ່ເຖິງຢ່າງໃດກໍຕາມ, ໃນການຈັດຕັ້ງປະຕິບັດຜ່ານມາ ກໍຍັງມີບັນຫາຄົງຄ້າງເຊັ່ນ ການກັກຂັງຜູ້ຖືກຫາເກີນກຳນົດ ແລະ ນັກໂທດຈຳນວນໜຶ່ງຖືກສານຕັດສິນແລ້ວ ພັດໄດ້ຮັບຄຳຕັດສິນຊັກຊ້າ. ສະນັ້ນ, ໃນກອງປະຊຸມຄັ້ງນີ້ ຈຶ່ງຖືວ່າເປັນເວທີໃນການແລກປ່ຽນຄຳຄິດຄຳເຫັນ ແລະ ປະສານງານລະຫວ່າງອົງການທີ່ດຳເນີນຄະດີຕາມຂະບວນຍຸຕິທຳ ໃນການແກ້ໄຂບັນຫາທີ່ຍັງຄົງຄ້າງ ເພື່ອເຮັດໃຫ້ການຄຸ້ມຄອງຜູ້ຖືກຫານັກໂທດ ມີຄວາມເປັນລະບຽບຮຽບຮ້ອຍ, ຍຸຕິທຳ, ໂປ່ງໃສ ແລະ ສອດຄ່ອງກັບກົດໝາຍ. ກອງປະຊຸມຄັ້ງນີ້ແມ່ນເພື່ອຊອກຫາສາເຫດ ແລະ ເອົາຂໍ້ມູນຕົວຈິງຈາກແຕ່ລະພາກສ່ວນ ວ່າສາເຫດທີ່ຄົງຄ້າງນັ້ນແມ່ນຍ້ອນຫຍັງແທ້ ແລະ ທັງໄດ້ພ້ອມກັນວິເຄາະວິໄຈບັນຫາ ເພື່ອຊອກຫາວິທີແກ້ໄຂທີ່ເປັນຈຸດສຸມ, ມີຄວາມເປັນເອກະພາບ, ສາມາດເຂົ້າໄປສູ່ວຽກງານຕົວຈິງໄດ້ ແລະ ກ່ອນຈະປະຕິບັດຕ້ອງໄດ້ລາຍງານສະເໜີຕໍ່ຄະນະນຳ ເພື່ອມີທິດຊີ້ນຳໃນການຈັດຕັ້ງປະຕິບັດຕົວຈິງ. ໂຄສະນາອົບຮົມນະຄອນຫຼວງວຽງຈັນ, ທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ ພ້ອມດ້ວຍພະນັກງານລັດຖະກອນທັງສອງຝ່າຍເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ທ່ານ ຄຳສະຫວັນ ໂຄດໄຊ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ການຈັດກິດຈະກຳແຂ່ງຂັນກິລາມິດຕະພາບຄັ້ງນີ້ ແມ່ນເປັນການສ້າງຂະບວນການຄຳນັບຮັບຕ້ອນ ແລະ ຮ່ວມກັນສະເຫຼີມສະຫຼອງວັນແມ່ຍິງສາກົນ ວັນທີ 8 ມີນາ ຄົບຮອບ 116 ປີ ເພື່ອຊົມເຊີຍ ແລະ ທັງຍົກສູງບົດບາດຍິງຊາຍໃຫ້ເທົ່າທຽມກັນ ແລະ ທັງຍັງໄດ້ຮັດແໜ້ນຄວາມສາມັກຄີລະຫວ່າງຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ກັບອົງການປົກຄອງເມືອງຫາດຊາຍຟອງ ໃຫ້ໄດ້ປະສານສົມທົບກັນໃນການປະຕິບັດໜ້າທີ່ວຽກງານ ໃຫ້ມີຄວາມກົມກຽວ ແລະ ພ້ອມພຽງກັນຜັກດັນວຽກງານທັງສອງຝ່າຍ ໃຫ້ມີຜົນສຳເລັດເປັນກ້າວໆ. ເຊິ່ງຂະບວນການຄັ້ງນີ້ໄດ້ມີການແຂ່ງຂັນເຕະບານມິດຕະພາບ ແລະ ກິລາດຶງເຊືອກຍິງຊາຍ ທີ່ເຫັນໄດ້ເຖິງຄວາມສາມັກຄີ, ມີນ້ຳໃຈນັກກິລາ, ທັງໄດ້ອອກກຳລັງກາຍເພື່ອຮັກສາສຸຂະພາບ ແລະ ສ້າງຄວາມເບີກບານມ່ວນຊື່ນ. ກ່ອນອື່ນກໍຂໍສະແດງຄວາມນັບຖືການນຳພາກລັດ, ພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ. ມື້ນີ້ ຄະນະໂຄສະນາອົບຮົມນະຄອນຫຼວງ ແລະກະສົມທົບກັບເມືອງຫາດຊາຍຟອງ ໂດຍສະເພາະກະແມ່ນການນຳ ແລະກະບັນດານັກທຸລະກິດຂອງເມືອງຫາດຊາຍຟອງນີ້ ໄດ້ຈັດກິດຈະກຳເພື່ອສະເຫຼີມສະຫຼອງວັນສ້າງຕັ້ງແມ່ຍິງ 116 ປີ ແລະ ອັນສຳຄັນທີ່ສຸດກະແມ່ນພວກເຮົາສະເຫຼີມສະຫຼອງຜົນສຳເລັດກອງປະຊຸມໃຫຍ່ສາມຂັ້ນ ແລະກະທັງຊົມເຊີຍຜົນສຳເລັດຂອງການເລືອກຕັ້ງສະມາຊິກສະພາແຫ່ງຊາດຄັ້ງທີ 10 ແລະ ສະມາຊິກສະພານະຄອນຫຼວງຄັ້ງທີ 5 ແລະ ມື້ນີ້ກໍເປັນອີກມື້ໜຶ່ງທີ່ພວກເຮົາໄດ້ເຕົ້າໂຮມກັນເພື່ອຮັດແໜ້ນຄວາມສາມັກຄີລະຫວ່າງຄະນະໂຄສະນາອົບຮົມນະຄອນຫຼວງ ແລະ ການນຳຂອງເມືອງຫາດຊາຍຟອງ. ສະນັ້ນ ມື້ນີ້ພວກເຮົາຈຶ່ງໄດ້ຈັດກິດຈະກຳຢູ່ສອງກິດຈະກຳ, ອັນໜຶ່ງນະແມ່ນກິດຈະກຳບານເຕະຍິງຊາຍ ແລະ ອັນທີສອງກໍແມ່ນດຶງເຊືອກຍິງຊາຍ. ກໍເຫັນວ່າບັນຍາກາດມື້ນີ້ເຕັມໄປດ້ວຍຄວາມເບີກບານມ່ວນຊື່ນ, ເຕັມໄປດ້ວຍ ຄວາມສາມັກຄີອັນສະໜິດສະໜົມ ແລະ ອົບອຸ່ນ. ສັນທ້າຍນີ້ກໍຂໍອວຍໄຊພອນແກ່ການນຳພັກລັດ, ພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດທຸກທົ່ວໜ້າ ຈົ່ງປະສົບຜົນສຳເລັດໃນໜ້າທີ່ທີ່ພັກລັດມອບໝາຍໃຫ້. ຂໍຂອບໃຈ. ໃນໂອກາດນີ້, ທ່ານ ຄຳໝູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ ກໍໄດ້ມີຄຳເຫັນ ແລະ ໃຫ້ຄຳສຳພາດເຖິງກິດຈະກຳຄັ້ງນີ້ວ່າ, ການສ້າງຂະບວນການແຂ່ງຂັນກິລາມິດຕະພາບຄັ້ງນີ້ ນອກຈາກຈະສະເຫຼີມສະຫຼອງ ຫຼື ຊົມເຊີຍວັນແມ່ຍິງສາກົນແລ້ວ, ຍັງເປັນການຊົມເຊີຍຜົນສຳເລັດບັດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ທີ່ຫາກໍສຳເລັດ, ເຊິ່ງເລືອກໄດ້ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ເຂດເລືອກຕັ້ງຂອງເມືອງຈຳນວນຫ້າທ່ານ. ຖືວ່າມື້ນີ້ກໍມີຄວາມຮູ້ສຶກເປັນກຽດຢ່າງສູງທີ່ໄດ້ຮ່ວມກັບສະຫະພັນແມ່ຍິງເມືອງຫາດຊາຍຟອງເນາະ ເພື່ອສ້າງກິດຈະກຳສະເຫຼີມສະຫຼອງວັນແມ່ຍິງສາກົນເນາະ ຄົບຮອບ 116 ປີເນາະ. ໃນສະນັ້ນຈຶ່ງໄດ້ໃຫ້ທາງສະຫະພັນແມ່ຍິງເມືອງຂຶ້ນແຜນເນາະ ຈຸດປະສົງກໍແມ່ນເພື່ອເປັນການສະເຫຼີມສະຫຼອງວັນແມ່ຍິງແດ່ ແລ້ວກໍເປັນການສະເຫຼີມສະຫຼອງຜົນສຳເລັດບັດການເລືອກຕັ້ງເນາະ ສະມາຊິກສະພາ. ອັນສາມມາກໍແມ່ນເພື່ອເປັນການສ້າງສັນຄວາມສາມັກຄີລະຫວ່າງອົງການປົກຄອງເມືອງ ກໍຄືສະຫະພັນແມ່ຍິງເມືອງ ຮ່ວມກັບໂຄສະນາອົບຮົມນະຄອນຫຼວງວຽງຈັນເນາະ. ສະນັ້ນເຮັດໃດໃຫ້ວຽກງານດັ່ງກ່າວໃນຕໍ່ໜ້າເນາະ ພວກເຮົາກໍຈະເຮັດເປັນການສືບສານເນາະ ມິດຕະພາບເນາະ ການຮ່ວມມືກັບການໂຄສະນາ ເພື່ອເຮັດໃຫ້ບົດບາດແມ່ຍິງພວກເຮົາຢູ່ໃນສັງຄົມເນາະ ພົ້ນເດັ່ນຂຶ້ນຫັ້ນແຫຼະເນາະ ແລ້ວກໍເຮັດໃຫ້ພໍ່ແມ່ປະຊາຊົນບັນດາເຜົ່າ ບໍ່ລວມວ່າສະເພາະຊາວເມືອງຫາດຊາຍຟອງພວກເຮົາເນາະ ເຫັນໄດ້ບົດບາດຄວາມສຳຄັນຂອງແມ່ຍິງ ກໍຄືຜູ້ເປັນແມ່ເນາະ. ຍາມໃດແມ່ຍິງພວກເຮົາກໍໄດ້ຄຽງບ່າຄຽງໄຫຼ່ເນາະ ທຽບເທົ່າກັບເພດຊາຍເນາະ ບໍ່ວ່າໃນຍາມສົງຄາມ ກໍຄືໃນຍາມສະຫງົບ ຫຼືວ່າຍາມສ້າງສາພັດທະນາເນາະ. ສະນັ້ນເອື້ອຍນ້ອງແມ່ຍິງກໍແມ່ນເປັນປັດໄຈຫຼັກເນາະ ຄຽງຂ້າງກັບຝ່າຍຊາຍພວກເຮົາເນາະ. ສະນັ້ນວຽກງານໂຄສະນານີ້ກໍເປັນວຽກງານທີ່ສຳຄັນເນາະ ເພື່ອເຮັດໃຫ້ສັງຄົມເນາະ ຮັບຮູ້ເນາະ ກວ້າງຂວາງຂຶ້ນໄປຕື່ມແຫຼະເນາະ. ສະນັ້ນດຽວນີ້ເນາະ ອົງການຈັດຕັ້ງຕ່າງໆຢູ່ໃນ ບໍ່ວ່າແຕ່ຢູ່ເມືອງ ພວກເຮົາຮາກຖານບ້ານ ດຽວນີ້ພວກເຮົາກໍສົ່ງເສີມບົດບາດແມ່ຍິງນີ້ເນາະ ຫຼາຍ. ດຽວນີ້ມາເບິ່ງລວມແລ້ວ ອົງການຈັດຕັ້ງຕ່າງໆເນາະ ຢູ່ໃນທາງພັກລັດພວກເຮົາ ກໍແມ່ນລ້ວນແລ້ວແຕ່ເອື້ອຍນ້ອງແມ່ຍິງພວກເຮົາເນາະ ນັບທັງເປັນເລຂາພັກ ເປັນທັງນາຍບ້ານເນາະ ເອື້ອຍນ້ອງແມ່ຍິງພວກເຮົາກໍມີບົດບາດຫຼາຍ ດຽວນີ້ຢູ່ໃນເມືອງຫາດຊາຍຟອງພວກເຮົາ. ສະນັ້ນພວກເຮົາເຮັດອັນນີ້ເນາະ ກໍເພື່ອເຮັດໃຫ້ເຫັນໄດ້ຜົນງານຂອງເອື້ອຍນ້ອງແມ່ຍິງທີ່ໄດ້ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາເນາະ ປະເທດຊາດພວກເຮົາໃຫ້ມີຄວາມຈະເລີນກ້າວໜ້າເນາະ. ສະນັ້ນກໍຂໍຂອບໃຈຫຼາຍໆ. ສຳລັບກິດຈະກຳແຂ່ງຂັນກິລາມິດຕະພາບເພື່ອສ້າງຂະບວນການຄຳນັບຮັບຕ້ອນ ແລະ ຊົມເຊີຍວັນແມ່ຍິງສາກົນຄັ້ງນີ້ ແມ່ນໄດ້ຮັບການສະໜັບສະໜູນຈາກບໍລິສັດສວນວັດທະນະທຳຊຽງຄວນ ທີ່ໄດ້ເປັນເຈົ້າພາບຈັດກິດຈະກຳຮ່ວມກັບຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ແລະ ອົງການປົກຄອງເມືອງຫາດຊາຍຟອງ, ໂດຍສະເພາະແມ່ນທ່ານນາງ ສຮ້ອຍສຸດາ ອິນເມືອງໄຊ ປະທານບໍລິສັດສວນວັດທະນະທຳຊຽງຄວນ ແລະ ທັງໄດ້ຮັບເລືອກຕັ້ງເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງຫາດຊາຍຟອງເປັນສະໄໝທີ 2 ເຊິ່ງເປັນນັກທຸລະກິດຍິງຜູ້ໜຶ່ງທີ່ມີຄວາມສາມາດ ແລະ ມີບົດບາດໃນວຽກງານການເມືອງ ກໍຄືເປັນຕົວແທນຂອງປະຊາຊົນ ເພື່ອນຳເອົາບັນຫາ ແລະ ຫາງສຽງຂອງພໍ່ແມ່ປະຊາຊົນ ເຂົ້າໄປນຳສະເໜີຕໍ່ກອງປະຊຸມສະພາປະຊາຊົນນະຄອນຫຼວງວຽງຈັນ. ເຈົ້າ, ມື້ນີ້ກໍຮູ້ສຶກເປັນກຽດ ແລະ ດີໃຈຫຼາຍເນາະ ທີ່ໄດ້ເປັນຕົວແທນໃນການສະໜັບສະໜູນງານກິດຈະກຳຄັ້ງນີ້ ໃນນາມບໍລິສັດສວນວັດທະນະທຳຊຽງຄວນຈຳກັດຜູ້ດຽວເນາະ ຮ່ວມກັບໂຄສະນາອົບຮົມນະຄອນຫຼວງວຽງຈັນ ຮ່ວມກັບອົງການປົກຄອງເມືອງເນາະ ເພື່ອສົ່ງເສີມກິດຈະກຳ. ເພາະວ່າຕະຫຼອດໄລຍະຜ່ານມາຫັ້ນ ຊ່ວງບັດເລືອກຕັ້ງເຫັນວ່າ ອັນສື່ເນາະ ໂດຍສະເພາະກໍແມ່ນໂຄສະນາອົບຮົມນະຄອນຫຼວງ ເພິ່ນກໍໄດ້ເປັນໃຈກາງໃນການໂຄສະນາປະຊາສຳພັນ ໂຄສະນາຫາສຽງຕ່າງໆ ຊ່ວຍພວກເຮົາມາຕະຫຼອດ. ສະນັ້ນກໍຖືໂອກາດນີ້ເນາະ ເນື່ອງໃນໂອກາດທີ່ຈະຮອດວັນແມ່ຍິງຫັ້ນນະເນາະ ສ້າງຕັ້ງແມ່ຍິງແດ່ ແລ້ວວັນທີ 8 ເດືອນ 3 ກໍຈະມາຮອດນີ້ ເຮົາກໍເລີຍວ່າຈັດກິດຈະກຳນີ້ ເພື່ອເປັນການສົ່ງເສີມເອື້ອຍນ້ອງແມ່ຍິງເຮົາ ແລ້ວກໍສ້າງບົດບາດເອື້ອຍນ້ອງແມ່ຍິງເຮົາ ກະຊັບມິດລະຫວ່າງອັນອົງການປົກຄອງນະຄອນຫຼວງເນາະ ກັບເມືອງຫາດຊາຍຟອງ ແລ້ວກໍບໍລິສັດຂອງພວກເຮົາ ໃຫ້ມີຄວາມຮັດແໜ້ນ ຄວາມສາມັກຄີຫຼາຍຂຶ້ນ. ທ່ານ ານ ຈອງ ກາບຮີເອີ ດຸສ ຜູ້ອຳນວຍການພາກພື້ນປະຈຳຂົງເຂດແມ່ນ້ຳຂອງ ອົງການເພື່ອການພັດທະນາ ແລະ ການຮ່ວມມືແຫ່ງປະເທດສະວິດເຊີແລນ, ທ່ານ ມາກ ອານເດຣ ໂປລ ຜູ້ຕາງໜ້າ ແລະ ອຳນວຍການອົງການອາຫານໂລກປະຈຳ ສປປ ລາວ ພ້ອມດ້ວຍຄະນະເດີນທາງມາຢ້ຽມຢາມກິດຈະກຳຢູ່ເມືອງໄຊ ແຂວງອຸດົມໄຊ ທີ່ທັງສອງພາກສ່ວນໃຫ້ການສະໜັບສະໜູນ ຈັດຕັ້ງປະຕິບັດໂດຍອົງການອາຫານໂລກ ຄັ້ງວັນທີ 5 ຫາ 6 ມີນາ 2026. ໂອກາດນີ້ ທ່ານພ້ອມດ້ວຍຄະນະກໍໄດ້ເຂົ້າພົບປະທານ, ຮອງປະທານຄະນະກຳມະການປົກຄອງແຂວງ, ເຊິ່ງໃຫ້ການຕ້ອນຮັບໂດຍທ່ານ ສຸວັດ ມະຫາວົງສະນັນ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ ພ້ອມດ້ວຍຄະນະ ເພື່ອລາຍງານຈຸດປະສົງຂອງການມາເຄື່ອນໄຫວຄັ້ງນີ້. ພ້ອມນັ້ນ, ຄະນະຜູ້ແທນກໍໄດ້ເດີນທາງໄປຢ້ຽມຢາມໂຮງຮຽນປະຖົມຫົວນ້ຳບາກ ເມືອງໄຊ, ເຊິ່ງໂອກາດນີ້ ທ່ານ ໄຊ ອຸນທະຈັນ ຮອງອຳນວຍການໂຮງຮຽນປະຖົມຫົວນ້ຳບາກ ໄດ້ໃຫ້ການຕ້ອນຮັບ ແລະ ລາຍງານສະພາບໂດຍລວມຂອງໂຮງຮຽນໃຫ້ຮູ້ວ່າ ພາຍຫຼັງໂຮງຮຽນໄດ້ຮັບໂຄງການອາຫານທ່ຽງ ກໍເຫັນວ່າຈຳນວນນັກຮຽນແມ່ນເພີ່ມຂຶ້ນແຕ່ລະປີ, ໂດຍສະເພາະການສຶກສາກ່ອນໄວຮຽນ, ເຂົາເຈົ້າມີຄວາມກະຕືລືລົ້ນໃນການກິນອາຫານທ່ຽງໃນໂຮງຮຽນ, ຜົນການຮຽນກໍມີການພັດທະນາດີຂຶ້ນ, ອັດຕາການປະລະການຮຽນກໍຫຼຸດລົງຖ້າທຽບໃສ່ເມື່ອກ່ອນ ແລະ ໃນສົກຮຽນ 2025 ຫາ 2026 ມີນັກຮຽນ 276 ຄົນ, ຍິງ 127 ຄົນ. ຈາກນັ້ນ, ຄະນະຍັງໄດ້ສືບຕໍ່ລົງເບິ່ງກິດຈະກຳປູກຜັກ ແລະ ລ້ຽງໄກ່ພັນໄຂ່ຂອງຊາວກະສິກອນທີ່ສະໜອງໃຫ້ກັບກິດຈະກຳອາຫານທ່ຽງໃນໂຮງຮຽນ, ພ້ອມທັງໄດ້ຮັບຟັງການລາຍງານສະພາບການຜະລິດພືດຜັກຂອງກຸ່ມຊາວກະສິກອນ ຈາກທ່ານ ພອນຄຳ ພອນມາລີ ຫົວໜ້າກຸ່ມຊາວກະສິກອນບ້ານຫົວນ້ຳບາກ ທີ່ສະໜອງໃຫ້ກັບໂຮງຮຽນຕື່ມອີກ. ສຳລັບກິດຈະກຳຫຼັກຂອງອົງການອາຫານໂລກທີ່ຈັດຕັ້ງປະຕິບັດຢູ່ແຂວງອຸດົມໄຊ ປະກອບມີອາຫານທ່ຽງໃນໂຮງຮຽນ ແລະ ການເຊື່ອມໂຍງກັບຊາວກະສິກອນກັບໂຮງຮຽນ ໂດຍຜ່ານການສະໜອງອາຫານພາຍໃນທ້ອງຖິ່ນ, ກິດຈະກຳທີ່ຕິດພັນກັບໂພຊະນາການ ດ້ວຍການສ້າງຈິດສຳນຶກ ແລະ ການຝຶກອົບຮົມໃຫ້ຊຸມຊົນ, ການວາງແຜນໂພຊະນາການຂັ້ນບ້ານ ແລະ ໂຄງການຊ່ວຍເຫຼືອທຶນຂະໜາດນ້ອຍ, ການສ້າງຄວາມເຂັ້ມແຂງໃຫ້ກັບຊຸມຊົນ ແລະ ກິດຈະກຳຫຼຸດຜ່ອນຄວາມສ່ຽງຈາກໄພພິບັດ, ການຮ່ວມມືກັບສະມາຄົມຊາວກະສິກອນລາວ, ການເຂົ້າຮ່ວມໃນເຄືອຂ່າຍສິນຄ້າ ແລະ ສະຫະກອນຜູ້ຜະລິດເພື່ອເຊື່ອມຕໍ່ກັບຕະຫຼາດ, ລວມທັງວຽກປິ່ນອ້ອມດ້ານບົດບາດຍິງຊາຍ, ຜູ້ທີ່ມີຄວາມບົກຜ່ອງທາງຮ່າງກາຍ, ການມີສ່ວນຮ່ວມຂອງທຸກພາກສ່ວນ ແລະ ການປົກປ້ອງທີ່ຖືກເຊື່ອມເຂົ້າໃນທຸກໆກິດຈະກຳ. ສອດຄ່ອງ ແລະ ເປັນເອກະພາບ. ສະນັ້ນ, ຄະນະຮັບຜິດຊອບໂຄສະນາໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຈຶ່ງໄດ້ສົມທົບກັບຫຼາຍພາກສ່ວນລົງໂຄສະນາເຜີຍແຜ່ກ່ຽວກັບການຂັບລົດເມດ່ວນ BRT ຢູ່ຕາມໂຮງຮຽນແຫ່ງຕ່າງໆ ຢູ່ຕາມລຽບເສັ້ນທາງລົດເມດ່ວນ ແລະ ໃນວັນທີ 6 ມີນາ 2026 ນີ້, ຄະນະຈຶ່ງໄດ້ລົງສືບຕໍ່ລົງໂຄສະນາ ແລະ ຈັດກິດຈະກຳຮ່ວມກັບນ້ອງໆຢູ່ໂຮງຮຽນ ມສ ໜອງບອນ ໂດຍການນຳພາຂອງທ່ານ ປະທຸມພອນ ຊາມົນຕີ, ຄະນະໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ, ທ່ານພັນໂທ ຫຼຽນໄຊ ມົງພົນຄຳ ຫົວໜ້າກອງໂຄສະນາ ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ, ເຂົ້າຮ່ວມໂດຍອາຈານ ສາຍສະໝອນ ໄຊຍະຈັກ ອຳນວຍການໂຮງຮຽນ ມສ ໜອງບອນ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ກິດຈະກຳຄັ້ງນີ້ ບັນດາຄູອາຈານ ແລະ ນ້ອງນັກຮຽນທີ່ເຂົ້າຮ່ວມ ໄດ້ຮັບຟັງການເຜີຍແຜ່ເອກະສານກ່ຽວກັບຄວາມໝາຍຄວາມສຳຄັນຂອງໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຫຼື ລົດເມດ່ວນ BRT ແລະ ເອກະສານກ່ຽວກັບການນຳໃຊ້ເສັ້ນທາງທີ່ມີການປັບປ່ຽນທິດການສັນຈອນໃໝ່ ຕາມເສັ້ນທາງຈຳນວນເກົ້າເສັ້ນໃນໃຈກາງນະຄອນຫຼວງວຽງຈັນ. ພ້ອມທັງສ້າງກິດຈະກຳໃຫ້ນ້ອງນັກຮຽນໄດ້ມີສ່ວນຮ່ວມໃນການຖາມຕອບກ່ຽວກັບໂຄງການ ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈຈະແຈ້ງຊັດເຈນກ່ຽວກັບການບໍລິການ ແລະ ການປະຕິບັດລະບຽບຈະລາຈອນ ເພື່ອຫຼຸດຜ່ອນການເກີດອຸບັດຕິເຫດຕາມທ້ອງຖະໜົນ ແລະ ຫັນມາຊົມໃຊ້ລົດເມສາທາລະນະໃຫ້ຫຼາຍຂຶ້ນ, ຫຼຸດຜ່ອນຄວາມແອອັດຂອງການສັນຈອນຕາມເສັ້ນທາງໃນຕົວເມືອງ, ໂດຍເລີ່ມຕົ້ນຈາກນ້ອງນັກຮຽນໃຫ້ຫັນມາຊົມໃຊ້ຫຼາຍຂຶ້ນ, ເຊິ່ງໂຄງການລົດເມດ່ວນ BRT ແມ່ນຈະໄດ້ເລີ່ມເປີດໃຫ້ບໍລິການໃນວັນທີ 10 ມີນາທີ່ຈະມາເຖິງນີ້.